ດູກ ເງິນບັດມີບໍ່? ຂ້ອຍຍັງເກັບຢູ່ໄດ໋ ສັກຢານີ້. ຮະ? ສັກຢາຍັງເກັບຢູ່ໄດ໋. ໂອ້ ຂ້ອຍສັກຢາວິຕາມິນໄດ໋. 30 ບໍ່ ເຈົ້າສັກຢາເຊົ້ານີ້? 50 50 ພຸ້ນ. 50 ອັນກໍເຫຼືອ 250,000 ແລ້ວ ສະເງິນເຈົ້າ. ເຫຼືອ 230,000. 230,000 ແບບໃດ? ລາວສັກໃຫ້ສອງເຂັມ. ຄ່າຢາເທົ່າໃດ? ຄ່າຢາຫັ້ນ ບ່າວອັນນັ້ນເອົາໃຫ້ລາວ 70 ລາວວ່າເງິນເຫຼືອແຕ່ຕອນໃຊ້ສະໂລມຍັງ 300,000 ແລ້ວຂ້ອຍຍ່າງມາແລ້ວເພິ່ນຮ້ອງຂ້ອຍໄປ ແລ້ວເພິ່ນມາໃສ່ສະໂລມ ລິງມັນບໍ່ໃສ່ສະໂລມເດ້ ແລ້ວຂ້ອຍກໍບໍ່ໃສ່ບາດນີ້ສະໂລມ. ບໍ່ໃສ່ແລ້ວ ລາວວ່າສັກຢາວິຕາມິນ ຂ້ອຍເບິ່ງເຈົ້າເມື່ອຍຢູ່ ລາວວ່າ ຂ້ອຍເລີຍສັກວິຕາມິນ ຍັງເຈັບຢູ່ເດ້. ໂອ້ ຍັງ 230,000 ເງິນຫາ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆ ຄັບ. ເອົາ ພີ່ນ້ອງ ບາດນີ້ເປີດພາບຂຶ້ນລຽບຮ້ອຍເປັນທາງການ. ພີ່ນ້ອງເອີຍ ເອົາໂລດ ຈັບເອົາໂລດ ຈັບໃຫ້ແດ່. ຈ່າຍເງິນແລ້ວບໍ່ ເບົາລິ ຄ່າປານ້ອງແຕ່? ຈ່າຍລະ ເຂົາຈ່າຍລະ ມີແຕ່ວ່າປັນຊ່າງຄົນ ຊ່າງຕໍ່ ຊ່າງຄຳດີເນາະ. ແມ່ນຫຍັງ ຊ່າງວຽງແລ້ວລະບໍ່ດຽວນີ້? ວ່າແລ້ວ ເທຕີນເສົາຊື່ເນາະ. ແລ້ວໆໆ ມັນບໍ່ມີເວລາຊື່ໆ ເຮີ້ຍເນາະ. ມັນ ຂ້ອຍບໍ່ມີເວລາ ມີເວລາມັນກໍແລ້ວແຕ່ເຫິງເລີຍ ມັນຊິຍາກເຖິງເນາະ. ໂດຍ ໆ ເສົາຊັ້ນໆ ໜຶ່ງ ໂອ້ຍ ຍໍງ່າຍຢູ່ອັນນີ້. ໂອ້ຍ ມັນໄດ້ ຍໍຕັ້ງຈຸ້ຍໄວ້ ຈຸ້ຍໄວ້ເນາະ. ຕັ້ງແລ້ວເຮົາເຄິ່ງໄດ້ແລ້ວ ເຮົາເທເລີຍໄດ້ ເທໄປທີລະເສົາໄດ້ບໍ່ ບໍ່ໄດ້. ຕັ້ງໄວ້ໂລດ ເຮົາ ຢ້ານມັນລົ້ມ. ໂອ້ຍ ເສົາຊັ້ນນີ້ເຮົາເຄີຍເຫັນຫຼາຍແລ້ວ. ດຽວເບິ່ງວ່າຕົວຈິງມື້ອື່ນເນາະ. ໂດຍໆ ເພາະວ່າເສົາເຮົາຍັງວ່າເຮົາໄປຕັ້ງ ຜູ້ບໍ່ກ້າຕັ້ງໄວ້ ເສົາລີລາມັນຍາວເດ້. ອັນນີ້ 2 ແມັດປາຍເນາະ. ເສົາເຮົາຕັ້ງອັນນັ້ນມັນ 4 ແມັດ 5 ແມັດຢູ່ ແບບນະພຸ້ນ. ໃຜຊິກ້າຕັ້ງໄວ້ ຄອຍໄປເບິ່ງພຸ້ນ. ມີສາຍຕັ້ງໄວ້. ແມ່ນ. ໂອ້ຍ ເອົາ ພີ່ນ້ອງເອີຍ ບາດນີ້ ເຈົ້າຊື້ເມືອມື້ນັ້ນມັນບໍ່ຕາຍບໍ່? ຊ່າງວຽງເພິ່ນກະຕຽມຊິເມືອແລ້ວບາດນີ້. ປັນຊ່າງຕໍ່ໄດ້ອາຫານພ້ອມບໍ່ຫະ? ໄດ້ທັງຜັກໄດ້ທັງປາລະ. ໂອ້ຍ ຈະມາຫາກິນມາເຮັດວຽກນະ. ແລ້ວ ແລ້ວລຸງເນືອງຝາກນຳແດ່ເດີ ຍາມຢ້ານເດັກນ້ອຍຄວັດຂີ້ດິນລົງ ຫຼືວ່າເຂົາຊິຕ້ອງບໍ່ໃຫ້ມັນ ອັນ ປູນເຄື່ອນບາດນີ້. ຢ້ານຝົນຕົກມາໝັ້ງກ່ອນກໍໄຄເນາະ. ຄັນຝົນຕົກມາໝັ້ງກ່ອນກໍໄຄ. ມື້ອື່ນເຮົາຖ້າແຕ່ຕັກນ້ຳອອກ. ຊົ່ວໂມງ 2 ຊົ່ວໂມງກໍແຫ້ງແລ້ວເນາະ. ແມ່ນ. ໂອ້ ໄດ້ຍອດໝາກບວບ. ແມ່ນ ແລະປາດຸກພ້ອມບໍ່? ແມ່ນ. ຈັກໂຕປາດຸກ? ຫ້າຫົກໂຕພຸ້ນແຫຼະ. ໂອ້ ໂຕ ແມ່ນຫຍັງ? ຕາເທືອງໃຫ້ຫຼາຍກວ່າໝູ່ບໍ່? ແມ່ນ. ເວົ້າອີ່ຫຼີ ເວົ້າໃຫ້ຜູ້ ຕາເທືອງໃຫ້ຫົກກວ່າເຈົ້ານະ. ລົດຕູ້ຄຳດີໄປແກ່ປູນມາກິນນີ້. ຮະ? ເອົາເງິນໃຫ້ຄ່ານ້ຳມັນຜູ້ລະ 50,000 ເນາະ. ຄ່ານັ້ນເນາະ. ໃຫ້ຊ່າງຕໍ່ບໍ່? ຊ່າງຕໍ່ກັບລຸງຄຳດີເຈົ້າ. ເອົາ ເຮົາເຕີມແລ້ວບໍ່? ເທົ່າໃດຈະເຕີມ? ໂອ້ຍ ຊ່າງຕໍ່ກຳລັງບືນ ແລ້ວເຕີມໃຫ້ຄົນຂອງໃຈ ເປັນຫຍັງຕິ? ນ້ຳມັນລົດເພິ່ນກໍ ເຕີມນ້ຳມັນໃຫ້ຊ່າງຕໍ່ພ້ອມບໍ່? ຊ່າງຕໍ່ລາວກໍທາງດີ ເພາະວ່າເອົາລົດລາວໄປແກ່ປູນເດ້. ອໍ ເຕີມໃຫ້ຜູ້ໜຶ່ງ ມັນຊິຄືຊະບໍ່? ຈັ່ງໃດຊ່າງຕໍ່ມັນບໍ່ມາ. ເອົາ ເຕີມນ້ຳມັນຜູ້ລະ 50 ເດີ ຢ່າປ້ຳເດີ ໃຫ້ຕໍ່ເນາະ ໃຫ້ຕໍ່ກໍໄດ້ເນາະ. ລາວໄປເຕີມນ້ຳມັນຄົນ ມາໄດ້ມື້ອື່ນນະ ເດີ ເຕີມບໍ່ໄດ້ວ່າຊ່ວງນີ້ ນາຍເຂົາກວດ ຢ້ານນອນຢູ່ເສຍເງິນ. ປົກກະຕິຕໍ່ລຸກໜຶ້ງເຂົ້າເລີຍ ໄມ່ຍ້ອນ. ບໍ່ໄດ້ ບໍ່ໃຫ້ປຽບໄດ້ດອກນີ້. ເອົາ ເຂົ້າມາເບິ່ງທາງນີ້ກ່ອນ. ອ້າວ ນ້ອງກະແຕໄປທາງໃດ? ໄດ້ເງິນຄ່າປາດຸກແລ້ວບໍ່? ໄປຫຼິ້ນເດ້. ໂອ້ ໃຊ້ເງິນຂາຍປາກັນນີ້ ລຽບຮ້ອຍບໍ່ໄດ້ບໍ່? ໄດ້ເທົ່າໃດເງິນຂາຍປານະ? ໂອ້ຍ ອັນນີ້ບໍ່ໃສ່ເສື້ອບາດນະ. ແຕ່ນີ້ບໍ່ໄດ້ໃສ່ ຂ້ອຍຍັງຖ່າຍຄລິບເປັນຫຼັກຖານ. ເທົ່າໃດລະ? 150,000 ໃຫ້ 150,000. ໂອ້ ຂາຍປາ. ຍັງເວລາໃຫ້ກັນກັບເມຍລະມານອນນີ້ບໍ່? ເຈົ້ານະ ບໍ່ມີບ່ອນນອນພ້ອມຢູ່ນີ້. ມາ ຕ້ອງໄປຫາປາແກ້ວກ່ອນເດີຊັ້ນນະ. ໃຫ້ກັນກັບເມຍ ເມຍບອກໃຫ້ນອນນີ້. ຕັ້ງແຕ່ບໍ່ຢູ່ ຕັ້ງແຕ່ໄປຫຼິ້ນ. ແລ້ວແຕ່ຂາໃສ່. ຍັງບໍ່ທັນໄປໃສຈັກເທື່ອໄດ໋ ວ່າຊິໄປໄດ້. ໄປເຮືອນປ້າແກ້ວກ່ອນ. ອ້າວ ແມ່ຕູ້ປັນ ໄປຈັ່ງໃດດຽວນີ້ ມາຫຼິ້ນນຳນ້ອງແຕບໍ່? ໂດຍ. ໂອ້ ແມ່ຕູ້ປັນ ໃສໆ ຫຼຽວມາ. ຖ່າຍຄລິບນີ້ຈົບກ່ອນ. ໄປຫາປ້າແກ້ວກ່ອນພີ່ນ້ອງເອີຍ. ປ້າແກ້ວຢູ່ບໍ່ນໍ? ອັນນີ້ຄືງຽບແທ້. ໝູ່ເຕັມເທິດໆຢູ່ ຄືບໍ່ເຫັນເອີ້ນໃສ່ຈັກບາດ ອັນນີ້ ມາຫາເບິ່ງກ່ອນ. ໃສຄືສວຍມ້ອຍຢູ່ນີ້ ໄດ້ເຮືອນງາມແລ້ວ ບໍ່ປາກນຳໃຜໂລດບໍ່ນີ້? ຈັ່ງໃດ? ໄປຫຼິ້ນນຳສາວລີ ຊວນໄປຫາໜໍ່ໄມ້ເພິ່ນ ເພິ່ນບໍ່ໄປ. ເບິ່ງໆ ຫາປ້າແກ້ວກ່ອນ ສະອອນໄດ້ເດີນເຮືອນລາວ ພີ່ນ້ອງ ປ້າແກ້ວ. ຫັ້ນເລີຍ ໃສ່ປ້າແກ້ວ. ອ້າວ ສະບາຍດີ. ສະບາຍດີ. ຄືວ່າສວຍມ້ອຍຊິມີຢູ່ ໄປຂຶ້ນເທິງເຮືອນພຸ້ນ ຈັ່ງເຢັນຮ້ອນນີ້. ຈັ່ງໄດ້ມາພີ້. ໄປຫຼິ້ນຢູ່ໃສ? ເຮືອນສາວລີ. ໄປຂຶ້ນພຸ້ນຊະ ມັນຮ້ອນນີ້. ໄປນັ່ງເບິ່ງບ່າວແອນຖ່າຍຄລິບ. ຮະ? ນັ່ງເບິ່ງບ່າວແອນຖ່າຍຄລິບ. ຢູ່ເຮືອນສາວລີພຸ້ນ. ໂດຍ. ອ້າວ ຄືບໍ່ເຫັນເຂົ້າມາທາງນີ້ຊະ? ລາວຮະ? ນັ່ງນີ້ ຈຳພານີ້ ຄືທາງເຂົ້າມີທາງດຽວນີ້. ມີທາງເຂົ້າທາງອື່ນຢູ່ບໍ່ດຽວນີ້? ຮະ? ເຂົ້າທາງນັ້ນ ນີ້ຂີ້ຕົມ. ທາງນີ້ຂີ້ຕົມ. ໂອ້ຍ ໄປຊວນວ່າຊິໄປຫາໜໍ່ໄມ້ຫັ້ນແຫຼະ ບໍ່ມີຫຍັງກິນ ຕຳໜໍ່ໄມ້ສຸກດຽວນີ້ກໍໄດ້. ກະທິງຮ້າຍຢູ່ ມັນຈີ້ເຂົ້າກິນແຕ່ສຸກບໍ່ສຸກ. ແມ່ນບໍ່? ແມ່ນແຫຼະ ຈະຮ້າຍມັນ. ໂອ້ ຊວນໄປກໍບໍ່ໄປ. ນອກຈາກໜໍ່ໄມ້ມັນບໍ່ໄດ້ມີຫຍັງກິນນະ. ວານນີ້ກໍບໍ່ໄດ້ຫາໄປນຳ ມັນສອງລູກສາມລູກ ວານຈົນມືດ. ອາຫານກໍເບິດແລ້ວເນາະ. ບໍ່ມີຫຍັງ ຄົງແຕ່ຫຶງເນາະເຈົ້າ. ປາດຸກເຈົ້າກໍກິນຢູ່ບໍ່? ກິນແລ້ວ ຄັນມີ. ຄັນມີນະກິນ. ກິນເບິດ ຂ້ອຍບໍ່ໄດ້ຂະໜາດນັ້ນ. ຂ້ອຍກິນເບິດ. ເຮົາຕ້ອງຂໍຊື້ນຳນ້ອງແຕ່ເດີ. ປາດຸກຮະ? ຂ້ອຍຊິເອົາເງິນໃຫ້ນີ້. ອັນນີ້ມີເງິນມາຊື້ຢູ່. ວ່າຂ້ອຍບໍ່ຢາກເລີຍ. ເຈົ້າ ແລ້ວແຕ່ເຈົ້າແຫຼະ ເຈົ້າຢາກຊື້ຕອນໃດກໍໄດ້. ງານວຽກອີກແລ້ວ. ຫາເງິນກ່ອນ ມີບໍ່? ຂ້ອຍຍັງເກັບຢູ່ໄດ໋ ສັກຢານີ້. ຮະ? ສັກຢາຍັງເກັບຢູ່ໄດ໋. ໂອ້ ຂ້ອຍສັກຢາວິຕາມິນໄດ໋. 30 ບໍ່ ເຈົ້າສັກຢາເຊົ້ານີ້? 50. 50 ພຸ້ນ. 50. ອັນກໍເຫຼືອ 250,000 ແລ້ວ ສາເງິນເຈົ້າ. ເຫຼືອ 230,000. 230,000 ແບບໃດ? ລາວສັກໃຫ້ສອງເຂັມ. ຄ່າຢາເທົ່າໃດ? ຄ່າຢາຫັ້ນ ບ່າວອັນນັ້ນເອົາໃຫ້ລາວ 70 ລາວວ່າເງິນເຫຼືອແຕ່ຕອນໃສ່ສະໂລມຍັງ 300,000 ແລ້ວຂ້ອຍຍ່າງມາແລ້ວເພິ່ນຮ້ອງຂ້ອຍໄປ ແລ້ວເພິ່ນມາໃສ່ສະໂລມ ລິກມັນບໍ່ໃສ່ສະໂລມເດ້ ແລ້ວຂ້ອຍກໍບໍ່ໃສ່ບາດນີ້ສະໂລມ. ບໍ່ໃສ່ແລ້ວລາວວ່າສັກຢາວິຕາມິນ ຂ້ອຍເບິ່ງເຈົ້າເມື່ອຍຢູ່ ລາວວ່າ ຂ້ອຍເລີຍສັກວິຕາມິນ ຍັງເຈັບຢູ່ເດ້. ໂອ້ ຍັງ 230,000 ເງິນຫາ. ເບົາລີເວົ້າບໍ່? ແມ່ນ ເບົາລີກໍສັກເຂັມໜຶ່ງເດ້. ເງິນອັນນີ້ນະເປັນເງິນຂອງຜູ້ໃຫຍ່ຝາກມາ ເພິ່ນວ່າ ເບົາລີຈັກຜູ້ໃຫຍ່ທາງໃດ ເຮົາກໍບໍ່ເຂົ້າໃຈນຳເພິ່ນ. ແມ່ນ. ເພິ່ນວ່າເລີຍຝາກຂ້ອຍນະເອົາມາໃຫ້ເຈົ້າ. ແມ່ນ. ໄດ້ ແມ່ນໆ. ເພາະວ່າໃຫ້ຂ້ອຍຖ່າຍຄລິບ ເພິ່ນວ່າ. ໂດຍໆ. ລືມຖາມລາວ ຜູ້ໃຫຍ່ທາງໃດ ຮູ້ຈັກຢູ່ບໍ່? ບໍ່. ຮະ? ບໍ່ຮູ້ແລ້ວເນາະ ຂອງເຈົ້າກໍບໍ່ຮູ້ ຂ້ອຍກໍຍັງ ຄືເບົາລີລືມບອກ ລືມຖາມລາວເນາະ. ແມ່ນເຈ້ລີບໍ່? ລືມຖາມເບົາລີ ເພິ່ນວ່າເງິນຜູ້ໃຫຍ່ຝາກໄປໃຫ້ປ້າແກ້ວເດີ ຂ້ອຍກໍບໍ່ຈັກແລ້ວ. ບໍ່ ຢ້ານແມ່ນເງິນເຈ້ແຫຼະ ເຈ້ລີ ທ່ານກັບແມ່ກຸມມາລີເນາະ. ໃຫ້ລາວໂຊກດີໄດ້. ເອົ້າ ຂ້ອຍພັດມີໃບ 300,000 ບາດນະ. ຂ້ອຍພັດບໍ່ມີຈັກກີບ. ອ່າ ມັນເອົາໂລດເນາະ. ເອົາໂລດ ເອົາເບິດນະ. ເອົາເບິດ 300,000 ໂລດເນາະ. ໂດຍ. ເອົາເບິດ 300,000 ເລີຍ ປ້າແກ້ວເອີຍ. ຊັ້ນກໍໄດ້ ເອົາໄປຊື້ແນວຢູ່ແນວກິນເຈົ້າຫັ້ນລະເດີ. ໂອ້ຍ ຜິດແປ້ງນົວບໍ່ໄດ້ມີຈັກອັນ ບໍ່ໄດ້ມີເຄື່ອງເບິດ. ເບິດແລ້ວບໍ່ດຽວນີ້? ບໍ່ໄດ້ມີຫຍັງເບິດຈັກແນວ. ວ່າໂດ. ອ້າວ ວ່າຊິໄປຂໍສາວນາງບໍ່ຫານ ໄປຂໍແຕ່ຜັກທຽມຊື່ໆ. ເອົ້າ ຊັ້ນນະ ຂ້ອຍບໍ່ໄດ້ຕົວະໄດ້ ຖາມໂລດນາງລີ. ຂອບໃຈເພິ່ນເລີຍ. ໂດຍ. ຂອບໃຈຜູ້ໃຈດີ ເດີ ຂອບມົກຂອບໃຈເດີ ຜູ້ທີ່ຝາກເງິນມາໃຫ້ຜູ້ຂ້າ ແມ່ຈຸລີໂລດ ແມ່ກົມມາລີກັບເຈ້ຈຸລີໂລດ ຂ້ອຍແນ່ໃຈ. ແນ່ໃຈບໍ່? ແນ່ໃຈ. ຂ້ອຍກໍບໍ່ໄດ້ເອີ້ນຖາມເອົາລີເນາະ. ຂໍຂອບບຸນຂອບພະຄຸນຫຼາຍໆເດີ ທີ່ຊ່ວຍເຫຼືອຜູ້ຂ້າ ໃຫ້ຜູ້ຂ້າ 300,000 ນີ້ ຂໍໃຫ້ຄືນໄປຫາທ່ານຮ້ອຍເທົ່າພັນເທົ່າ ຄອບຄົວຂອງທ່ານກໍຂໍໃຫ້ສຸຂະພາບເຂັ້ມແຂງແຂງແຮງຕະຫຼອດໄປເທີ້ນ. ສາທຸ ວ່າເງິນນີ້ກະບ່າວລິຝາກໃຫ້ຂ້ອຍມາເອົາໃຫ້ຫັ້ນນະ. ແມ່ນ ຝາກມາທາງບ່າວລິພຸ້ນດອກ. ແມ່ນໆ. ຄັນຊິເວົ້າຂ້ອຍພັດບໍ່ແນ່ໃຈເດ້ ວ່າ ແນ່ໃຈ ເປັນເງິນໃຜ ຂ້ອຍແນ່ໃຈ. ບ່າວລິເລົ່າບໍ່? ບໍ່ ບໍ່ເລົ່າ ຂ້ອຍກໍແນ່ ຂ້ອຍແນ່ໃຈ ຂ້ອຍລະບໍ່ພາດ. ຊ່າງວ່າແທ້. ອ້າວ ຂ້ອຍແນ່ໃຈແລ້ວ ບໍ່ມີໃຜ. ແນ່ກໍແນ່ ພີ່ນ້ອງເອີຍ ດຽວເຮົາຊິໄປຖາມບ່າວລິ ເຈ້ຈຸລີ ນັ້ນ ກັບອັນແມ່ກົມມາລີ. ເນາະ. ແມ່ນ ຂອບຄຸນຂອບໃຈຫຼາຍໆ ເພາະຂ້ອຍໄດ້ຊື້ ໄວ້ຊື້ຢູ່ຊື້ກິນເດີ. ສັງກໍບໍ່ມີ ແທັບພົບໄປຊັ້ນ ຂ້ອຍກໍບໍ່ໄດ້ມີ ຂ້ອຍຫາບໍ່ໄດ້ເດ້ຊ່ວງນີ້. ໂດຍ ໂດຍ. ແບບຂ້ອຍກໍເມື່ອຍຍ່າງນະ ມັນໄກ ຝົນຕົກມັນຫົກ. ນີ້ແຫຼະເນາະ ເພິ່ນກໍບໍ່ໄດ້ປະໄດ້ຖິ້ມເນາະ. ເອີ ແມ່ກົມມາລີເອີຍ ເຈ້ຈຸລີເອີຍ ໃຫ້ພວກທ່ານທັງສອງຈົ່ງມີສຸຂະພາບເຂັ້ມແຂງ ທີ່ເບິ່ງທີ່ແຍງຜູ້ຂ້າ ຂໍໃຫ້ຮັ່ງຂໍໃຫ້ມີ ຂໍໃຫ້ທຳບຸນທຳທານເປັນເຫຼືອໃຫ້ທ່ານຜູ້ລະຢູ່ສຸກສະບາຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຕະຫຼອດເຖິງຄອບຄົວເຮືອນຊານລູກເຕົ້າ ຂໍໃຫ້ມີຮັ່ງມີເປັນດີເດີ ຕະຫຼອດເຖິງບ່າວບອດ ກໍຂໍໃຫ້ຮັ່ງໃຫ້ມີ ບ່າວບອດກໍໄດ້. ບາດນີ້ກໍຊິຫວນມາທາງນີ້ອີກໄດ໋ ບາດນີ້ປ້າແກ້ວເອີຍ. ໂດຍ. ເພາະວ່າມາເຮັດເຮືອນເດ້. ແມ່ນ. ເນາະ. ມາເຮັດເຮືອນກໍດີແລ້ວ ມັນຫຼາຍຄົນ ຂ້ອຍມີເຄື່ອງນີ້ລົງໄປໃສ່ກະຊາມເບິດ. ແຕ່ວ່າເຮືອນເຈົ້າມັນເປັນຕານັ່ງມັນແຮງ. ບໍ່ ມັນຝົນຕົກມັນຍ້ວຍອັນນີ້ນະ. ຄັນຊິນອນ ຂ້ອຍຄຸຍເສື້ອນອນຢູ່ກໍໄດ້ ມັນຮ້ອນເນາະ. ມັນຊິເປັນ ມັນເຢັນ ຂ້ອຍປັດຢູ່. ຝົນຕົກແລ້ວມັນກໍແບບວ່າມັນພາເຂົ້າມາຫຼາຍແລ້ວເຮົາກໍປັດ ລຳບາກມັນຫື້. ມື້ນີ້ ລົມ ທາງນອກກໍໃສ່ ທາງນີ້ກໍໃສ່ ຝານີ້ກໍງາມລະ. ຝາອັນໃດ? ນີ້ເດ້. ເອີ. ເຫັນບໍ່? ຂ້ອຍປັດຢູ່ເດ້ ຂ້ອຍປັດຢູ່ນີ້ ຂ້ອຍປັດສະລົງມາ ຍາມມັນມູນ ຂ້ອຍບໍ່ໃຫ້ມີ. ຄັກຢູ່ແລ້ວແບບນີ້ເນາະ. ເອົາ ມັນກໍເຢັນ ເປັນບ່ອນກວ້າງ ບ່ອນນັ່ງຫຼິ້ນ. ໄປຫຼິ້ນຫັ້ນ ຂ້ອຍກໍໄດ້ໄປເຫັນ ຂ້ອຍຫາກໍຍ່າງມາ. ແມ່ນບໍ່? ໂດຍ. ງາມກະມາແຕ່ຫັ້ນແຫຼະ ມັນຈັ່ງມານີ້ ງາມກະໄດ້ ຂ້ອຍກໍນຳຫຼັງມັນມາ. ໄປອັນນັ້ນ ໄປຫັ້ນແລ້ວເພິ່ນທາສີ ທາໄປສັງນັ້ນ ພາກັນໄປນັ່ງຫຼິ້ນນັ້ນ ບອກອັນ ບ່າວແອນເອີຍວ່າ ບໍ່ທັນໄດ້ສະບາຍດີລາວມື້ນີ້ຫັ້ນ ແລ້ວກະລີກໍບໍ່ທັນໄດ້ສະບາຍດີ ແລ້ວກະຖ່າຍ ຖ່າຍ ຂ້ອຍໂດຍຖ່າຍແລ້ວລາວວ່າ ຂ້ອຍມາກ່ອນ ເຂົ້າກິນກໍຊິເບິດແລ້ວ. ເຂົ້າກິນກໍຊິເບິດນີ້ລະ. ຊິເບິດແລ້ວເນາະ ເຂົ້າມຸນໆໄດ໋ ສຸດນີ້ ມາບໍ່ຂຶ້ນ. ແມ່ນບໍ່? ແມ່ນ ມັນບໍ່ແມ່ນເຂົ້າອັນເມັດໃຫຍ່ໆນະ ຂ້ອຍເລີຍກິນເປືອງ ຂ້ອຍບໍ່ຕົວະດອກ ຂ້ອຍມາຫຼາຍໆ ແລ້ວຂ້ອຍກໍບຸນນຳ ມັນຢາກແຂງຢູ່ຕູ້ຢູ່ບາບມື້ເວນບຸນກຸນເຂົ້ານຳ ມັນແມ່ນວ່າດອກ. ໂອ້ຍ ຂ້ອຍມີແຮງ ຂ້ອຍໄດ້ສັກຢາ ລາວສັກຢານະ ຂ້ອຍເຈັບໆ ວ່າຊັ້ນ ຢາ. ຈັກຊັກເຄື່ອງກໍຕາກບໍ່ໄດ້ ແນວນີ້ກໍໄດ້. ແມ່ນບໍ່? ນີ້ແຫຼະ ງົວກິນແລ້ວບໍ່ເທົ່າໃດແລ້ວ. ງົວກິນຢູ່ໃສ? ເອົາກິນນຳ ເຮົາຕາກມັນໄປດຶງກິນເບິດແຫຼະ. ເຊືອກກະທິງກໍບໍ່ຖືກ ຄັນຊິຕາກນະຫັ້ນ ໜ້າລັງກຽດໂພດຂ້ອຍ. ຕາກຢູ່ໃສ? ຄັນຊິຕາກນະຫັ້ນກໍໜ້າລັງກຽດໂພດ ເອົາໝູ່ຂ້ອຍມານະ. ເອີ ນີ້ນະ ຕາກນີ້ງົວກິນເບິດ. ງົວມາຄ້ຽວເຄື່ອງເຈົ້າ ຄ້ຽວດຶງໄປເທົ່າໃດໂຕລະ ແມ່ນບໍ່ລະ ໃນບວກໃນວຽງ. ແມ່ນ ແມ່ນບໍ່? ແມ່ນແຫຼະ ບໍ່ໄຫວ ນີ້ອັນສຸດທ້າຍ. ຄັນຊັ້ນກະສູ້ຕໍ່ໄປເດີປ້າແກ້ວເດີ ຂ້ອຍຊິໄດ້ອັນນັ້ນກ່ອນ. ເອີ ຂອບອົກຂອບໃຈ. ເອົາ ຂອບໃຈຄືກັນ. ສະບາຍດີ. ດີແລ້ວ ມ້ຽນເຮືອນມ້ຽນຊານໃຫ້ສະອາດແດ່ ມັນເບິ່ງງາມຕາ. ໂອ້ຍ ມ້ຽນຕະຫຼອດ. ກິນເຂົ້າຍັງປ້າແກ້ວ? ດຽວອັນ ຄືເຫັນດັງໄຟຫັ້ນນະ. ດັງໄຟຈີ່ເຂົ້າຈີ່ ໂອ້ຍ ກໍຕຳໜໍ່ໄມ້ສົ້ມຫັ້ນເດ້ ຈານສີ່ຫ້າຄຳ. ເອີ ຊື້ມາກິນຢູ່ນອກເລີຍບັດນີ້. ແດງເລີຍ ແຕ່ຫຼາຍໆ. ອ້າວ ເຂົາເມືອເບິດແລ້ວບໍ່? ວ່າຊິມາຖາມບ່າວໂອລິ. ຮະ? ຄືວ່າງຽບໃສ່ມ້ອຍຢູ່ ໄດ້ເມືອເບິດແລ້ວບໍ່? ເມືອເບິດແລ້ວ. ກະແຈລົດຂ້ອຍເດ້ຊະ. ເຮັດໃຫ້ຂ້ອຍຊິໄດ້ເມືອບັດນີ້. ຫາຊ່ອຍກັນໄດ້ໄໝ? ກະແຈລົດຂ້ອຍເດ້ຊະ. ເຫັນບໍ່? ອ້າວ ຂ້ອຍເມືອບໍ່ໄດ້ບາດນີ້ ຫາກະແຈກໍບໍ່ເຫັນ. ໂອ້ ພໍ້ແລ້ວຢູ່ຖົງ. ໂອ້ ຕົກໃຈເບິດ ຕົກໃຈບໍ່? ໂອ້ ລົດ ຕຳຫຼວດກັກ ເອົາກັກຫຍັງວະ? ໂອ້ ເຈົ້າໄປວ່ານີ້ນະ ເຈົ້າວ່າຊອກໃກ້ໆນີ້ ກັບມາຄືນຢ້ຽມລົດເຂົາ ລາວກໍບໍ່ມີລົດ. ເອີ ໄປໆໆ ເຈົ້າວ່າ. ໂອ້ ຕຳຫຼວດນີ້ກໍມີ.